ໄປເບິ່ງເຮືອນກັນ ໄປ. ດຽວພາເຂົ້າເບິ່ງພາຍໃນ. ອັນນີ້ເປັນເຮືອນເກົ່າແກ່ໂບລານ. ນີ້ ອ່ານເບິ່ງ ເຮືອນບູຮານຂອງຫຼວງພະບາງ. ສຽງມົວໆ ໃນຍາມມືດ ຈະເປັນອຸປະກອນເຄື່ອງຕ່າງໆ ເປັນເຮືອນ ສາມາດເຂົ້າໄດ້. ກໍຊິມີຂັນບາສີ ຂັນນາກນະ ຂອງເຮົານະ ແມ່ນບໍ່? ນີ້ ອັນນີ້ກໍເປັນຫິ້ງພະຢູ່ບ່ອນນີ້. ອັນນີ້ກໍເຄື່ອງເກົ່າແກ່ ມີມີດ ມີອູບໝາກອູບຫຍັງ ນວດ. ອັນນີ້ແມ່ຂາວ ນາງເຈ້ອອນສີ ພັນລະຍາຂອງທ່ານທອງ ໄຊຍະສິດ. ອັນນີ້ທ່ານທອງ ໄຊຍະສິດ ພະຍາເມືອງແສນ ຜູ້ສ້າງເຮືອນວິນລາ ເປັນເຮືອນພິມພະ ຖ່າຍປີ 1930 ທັງຜົວທັງເມຍບວດ. ອັນນີ້ເປັນເຮືອນ ວິທີການນຸ່ງຖືເຂົາ ກໍຊິເປັນອັນນີ້. ອັນນີ້ເປັນຫ້ອງນອນ ແຕ່ກີ້ຫັ້ນຢູ່ບ້ານຍັງມີຢູ່ເດ້ ເຫັນຜ້າຫົ່ມອັນນີ້ນະ ຜ້າຫົ່ມ ແລ້ວມຸ້ງກໍມຸ້ງດຳໆຫັ້ນນະ ຕົກແຕ່ງ. ພະ ເຄື່ອງຕ່າງໆ. ອັນນີ້ເປັນເຮືອນຮ້າງ ອັນນີ້ເປັນເຮືອນຮ້າງ ຍົກກີບເຮືອນ. ນີ້ເປັນຊຸດ ເຄື່ອງ ຫ້ອງເກັບເຄື່ອງ ເຊິ່ງຜ້າໜັງເປັນຜ້າຫົ່ມເຄື່ອງຕ່າງໆ ເຄື່ອງແພໜັງຂອງລາວ. ເປັນກໍຈະເປັນແກ້ວ ດົນເງິນດົນຄຳ ອັນນີ້ເປັນຂັນ ອອກມາເຮືອນຄົວບັດນີ້ ສາຍເຮືອນເຜົ່າຜູ້ໄທເນາະ. ມີຫຼາຍໆອັນຫຼາຍໆຢ່າງ ຫຍັງວ່າກະໂຕກບໍ ເຂົາຮ້ອງ ແນວວີເຂົ້ານະ ເຂົາຮ້ອງຫຍັງ ຕອນນັ້ນກໍລືມລະ ເຂົາຮ້ອງກະໂຕກບໍ ກະໂຕກຊ່ວຍເຂົ້າບໍ ແມ່ນ ແມ່ນ. ອັນນີ້ເດ ໝໍ້ ໜ້ອຍໜຶ່ງຕິ. ຕະກຽງກະ ໝໍ້ຂໍ ອັນນີ້ໄດ້ແມ່ນຫຍັງນີ້? ລອງເບິ່ງ ເຮັດດອກໄຟບໍ່ຢູ່ໃນ? ເຈົ້າ ໂອ້ຍ ບໍ່ເຄີຍເຫັນ ອັນນີ້ບໍ່ຮູ້ອັນນີ້. ແມ່ນບໍ່? ເຂົາບໍ່ໃຫ້ຈັບບໍ່? ມັນຊິປະມານນີ້ເນາະ. ອັນນີ້ໂຮງຄົວເຂົາ. ແມ່ນ. ທາງນີ້ເປັນເຄື່ອງດົນຕີ ລະນາດ. ລະນາດ. ໂອ້ ຫ້າມຈັບເນາະ. ຂອງກອງ ຂອງວົງບໍ່? ຂອງວົງ. ອັນນີ້ແຕ່ມັນດັງຈັ່ງໃດອັນນີ້? ມັນຕີປຸງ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  ບໍ່ເຄີຍໄດ້ຍິນຈັກເທື່ອ. ອັນນີ້ຄຸຍ. ອັນນີ້ຫຍັງນີ້? ອັນນີ້ເຂົາຮ້ອງຫົວລະຄອນນາງແກ້ວ. ຜູ້ວ່າເພງບໍ່ສຸກຫົວໂຂນບໍ່? ເຄື່ອງປະດັບ. ເຄື່ອງປະດັບ. ຫົວລະຄອນ ເຊິ່ງເອີ້ນວ່າຟ້ອນນາງແກ້ວ ເຊິ່ງເປັນບົດຟ້ອນທີ່ອ່ອນຊ້ອຍສວຍງາມຂອງລາຊະສຳນັກໃນເມື່ອກ່ອນ. ທາງລຸ່ມນີ້ກໍຊິເປັນບ່ອນພັກ. ອັນນີ້ບ່ອນຕຳຫູກ ຕຳຕີນຊີ້ນບໍ່ອັນນີ້? ຕຳຕີນຊີ້ນ ຕຳຜ້າແພ. ໄປເຮັດເປັນບ່ອນກິນຢູ່ຕ່າງໆ. ບ່ອນປົງບ່ອນພັກ ບ່ອນເກັບວາງຂອງ. ອັນນີ້ບ່ອນເຄື່ອງຈັກສານ ເຄື່ອງຫັດຖະກຳ. ປັກແຊວຕ່າງໆ. ອັນນີ້ບ່ອນແຕ່ງໜ້າ.